Hello, say hi, ສະບາຍດີ 안녕하세요, konnichiwa, xin chào, 你好. ໄປໃສໄປນຳມື້ນີ້? ມື້ນີ້ເຮົາໄປກັນທີ່ປະເທດຫວຽດນາມເນາະ, ເຊິ່ງວ່າເມືອງທີ່ເຮົາມາກໍຄືເມືອງໂຮຈິມິນຊິຕີ້ ເຊິ່ງວ່າເປັນເມືອງໃຫຍ່ອັນດັບໜຶ່ງຂອງປະເທດຫວຽດນາມ, ເປັນເມືອງທາງດ້ານເສດຖະກິດ, ບໍ່ແມ່ນເມືອງຫຼວງ. ແລະກໍຕາມເຄີຍເນາະ ທີ່ວ່າມານະຄອນໂຮຈິມິນຊິຕີ້ເທື່ອນີ້ກໍຄືມາຕາມໜ້າທີ່ ກໍເລີຍວ່າສວຍໂອກາດນີ້ມາທ່ຽວກັນເລີຍ. ເຊິ່ງວ່າເຮົາຈະໄປຈັ່ງໃດ ໄປໃສແດ່ ໄປເບິ່ງພ້ອມໆກັນເລີຍ. ສຳລັບໃນການເດີນທາງມານະຄອນໂຮຈິມິນຊິຕີ້ໃນຄັ້ງນີ້ເນາະ, ເຮົາເດີນທາງມາດ້ວຍສາຍການບິນລາວ ເຊິ່ງວ່າບິນຕົງມາຈາກນະຄອນຫຼວງວຽງຈັນ ແລ້ວກໍລົງຢູ່ທີ່ປາກເຊ, ຫຼັງຈາກນັ້ນກໍມຸ່ງໜ້າໄປທີ່ນະຄອນໂຮຈິມິນຊິຕີ້ກັນເລີຍ. ໄລຍະເວລາໃນການບິນເນາະ ກໍຈະໃຊ້ເວລາຢູ່ປະມານ 3 ຊົ່ວໂມງປາຍໆ. ຕອນທີ່ເຮົາເຫັນຢູ່ໃນວິດີໂອຕອນນີ້ເນາະ ກໍຄືຕອນທີ່ວ່າຮອດນະຄອນໂຮຈິມິນແລ້ວ ແລະ ຍົນກໍກຳລັງກຽມທີ່ຈະລົງ ແລະ ກໍຈະລົງກັນທີ່ສະໜາມບິນສາກົນເຕີນເຊິນ ເຊິ່ງວ່າເປັນສະໜາມບິນນານາຊາດຂອງນະຄອນໂຮຈິມິນ. ສຽງອ່ານຊື່ສະໜາມບິນເມື່ອກີ້ນີ້ໂຄດສຳນຽງລາວເລີຍ. ເຮົາກໍຈະເຫັນເຮືອນຄົນເນາະເຕັມໄປໝົດເລີຍ, ເກືອບວ່າຊິບໍ່ມີຕົ້ນໄມ້ເລີຍເນາະຢູ່ຫວຽດນາມນີ້. ອັນໜຶ່ງກໍເນື່ອງມາຈາກປະຊາກອນຂອງຫວຽດນາມເນາະ ມີຈຳນວນຫຼາຍ, ກໍຈະບໍ່ແປກທີ່ເຮົາຈະເຫັນເຮືອນຄົນຫຼາຍແບບນີ້ເນາະ, ເພາະວ່າເນື້ອທີ່ຂອງເຂົາເຈົ້າກໍຈະມີຈຳນວນຈຳກັດໃນການສ້າງເຮືອນ. ຫຼັງຈາກອອກຈາກສະໜາມບິນແລ້ວເນາະ, ເຮົາກໍເດີນທາງໄປທີ່ພັກຂອງເຮົາເລີຍ, ເຊິ່ງວ່າທີ່ພັກຂອງເຮົານັ້ນຢູ່ໃຈກາງເມືອງຂອງນະຄອນໂຮຈິມິນກັນເລີຍ. ສຳລັບຕອນນີ້ເນາະ ວິດີໂອກໍຈະບໍ່ຄ່ອຍແຈ້ງປານໃດ ເພາະວ່າເຮົາຢູ່ໃນລົດ ກໍເລີຍວ່າຖ່າຍອອກໄປຂ້າງນອກ ແວ່ນລົດມັນບໍ່ຄ່ອຍແຈ້ງປານໃດ ເປັນມົວໆ ຈັ່ງໃດບຸ. ຕອນນີ້ເຮົາກໍອາດຈະຂຶ້ນລົດໃຫຍ່ກັນຢູ່ເນາະ, ດຽວອີກບໍ່ດົນເຮົາຈະພາຂ້າມທາງຢູ່ຫວຽດນາມ, ເພາະວ່າການຂ້າມທາງຢູ່ຫວຽດນາມນີ້ຄືໄຮໄລທີ່ສຳຄັນຂອງຄົນທີ່ມາຫວຽດນາມ. ຖ້າບໍ່ໄດ້ລອງປະສົບການໃນການຂ້າມທາງຢູ່ຫວຽດນາມນີ້ເນາະ, ສະແດງວ່າມາບໍ່ຮອດຫວຽດນາມກັນເລີຍ. ຈຸດພິເສດທີ່ວ່າມັກຢູ່ນະຄອນໂຮຈິມິນເນາະ, ຢູ່ຕາມແຄມທາງເຂົາເຈົ້ານະ ມັນຊິມີຕົ້ນໄມ້ໃຫຍ່ໆສູງໆແບບນີ້ທີ່ເຮົາເຫັນຢູ່ໃນວິດີໂອປັດຈຸບັນນີ້ ມີເກືອບທຸກສາຍເລີຍ. ເຫັນທຸງປະເທດໃດປະເທດໜຶ່ງບໍ່? ຄຸ້ນໆບໍ່ວ່າທຸງປະເທດໃດທາງໜ້ານີ້? ແລະ ອີກບໍ່ດົນເຮົາກໍຈະຮອດທີ່ພັກຂອງເຮົາແລ້ວເນາະ, ທີ່ພັກຂອງເຮົາກໍຈະບໍ່ຄ່ອຍໃຫຍ່ປານໃດ ເພາະເປັນຢູ່ທີ່ພັກຢູ່ໃນຫ້ອງ. ແລະ ນີ້ກໍແມ່ນຫ້ອງພັກຂອງເຮົາເນາະ, ຄືນນີ້ເຮົາກໍຈະໄດ້ນອນຄົນດຽວ ເພາະວ່າເປັນມື້ທີ່ວ່າຖືກສະຫຼັບ, ແຕ່ວ່າເຮົາໄດ້ນອນຄົນດຽວມື້ນີ້. ວ່າຊິຣີວິວຫ້ອງຄັກໆ ແຕ່ວ່າລືມເອົາກະແຈໄປຊຸບໃສ່ບ່ອນທີ່ວ່າມັນເປີດໄຟນະ, ໄຟມັນກໍເລີຍບໍ່ແຈ້ງ, ຈັ່ງແມ່ນຈ້າ. ແລ້ວກໍຊຸບເຂົ້າໃໝ່ ແລ້ວກໍໄປເປີດໄຟ ແລ້ວກໍຖ່າຍບາດນີ້. ເອົາ ເບິ່ງບາດນີ້ວ່າມັນເປັນຈັ່ງໃດ, ມັນກໍໂອເຄຢູ່, ກໍງາມກວ່າຫ້ອງທີ່ເຮົານອນຢູ່ລາວຢູ່. ກັບຂຶ້ນມາຫ້ອງແລ້ວເນາະ, ກໍມ້ຽນເຄື່ອງມ້ຽນຂອງ ແລ້ວກໍກຽມຊິອອກໄປຂ້າງນອກກັນເລີຍ. ເຮົາກໍຈະເດີນທາງໄປທີ່ງານເນາະ, ກ່ອນອື່ນເຮົາກໍຈະຍ່າງໄປຕາມແຄມທາງກັນກ່ອນ, ຍ່າງໄປເລື້ອຍໆ ເພື່ອທີ່ຈະໄປຖ້າຂຶ້ນລົດ. ພໍແຕ່ອອກມາເນາະ ເຮົາກໍເຫັນຄວາມເປັນຫວຽດນາມກັນເລີຍ, ຄືລົດຈັກເຕັມໄປໝົດເລີຍ. ສ່ວນຫຼາຍແລ້ວລົດເມສີຂຽວໆທີ່ເຮົາເຫັນເນາະ ມັນຈະເປັນລົດເມສາທາລະນະ, ເຊິ່ງວ່າລາຄາກໍຈະບໍ່ແພງ. ສ່ວນຫຼາຍເຮົາກໍຈະໃຊ້ລົດເມຄັນນີ້. ເອົາ ຊົມບັນຍາກາດໄປພ້ອມໆກັນເລີຍ, ດຽວເຮົາຈະພາໄປຂ້າມທາງອີກຟາກໜຶ່ງຂອງຖະໜົນ. ເຮົາກໍຈະຖ້າໃຫ້ໄຟສັນຍານຂອງຄົນຂ້າມທາງອອກມາກ່ອນ ແລ້ວກໍຈະຂ້າມຢູ່ບ່ອນນີ້ເລີຍ. ເຮົາຂ້າມທາງຢູ່ບ່ອນນີ້ ແຕ່ວ່າລົດອີກຟາກໜຶ່ງກໍມາບາດນີ້. ບໍ່ເຂົ້າໃຈໄຟແດງຢູ່ຫວຽດນາມເລີຍ. ກໍຂ້າມທາງລອດປອດໄພມາຮຽບຮ້ອຍເນາະ, ແຕ່ກໍຍັງມີອີກຫຼາຍຄັ້ງທີ່ເຮົາຕ້ອງໄດ້ຂ້າມທາງ. ຄືດັ່ງທີ່ກ່າວໄປຕອນທຳອິດເນາະ, ຕອນເປີດຕົ້ນຂຶ້ນມາ ກໍຄືວ່ານະຄອນໂຮຈິມິນເນາະ ເປັນເມືອງໃຫຍ່ອັນດັບໜຶ່ງຂອງຫວຽດນາມທາງດ້ານເສດຖະກິດ, ເພາະວ່າມີ GDP ເນາະ ມັນຈະສູງກວ່ານະຄອນຫຼວງຮ່າໂນ້ຍ. ເພາະສະນັ້ນແລ້ວ ເຮົາຈຶ່ງສາມາດເວົ້າໄດ້ວ່າ ນະຄອນໂຮຈິມິນນີ້ເປັນເມືອງທີ່ມີເສດຖະກິດທີ່ວ່າຈະເລີນເຕີບໂຕ ແລະ ໃຫຍ່ກວ່ານະຄອນຫຼວງຮ່າໂນ້ຍ. ແຕ່ວ່າມັນກໍເປັນເມືອງອີກເມືອງໜຶ່ງທີ່ວ່າເປັນເມືອງທີ່ສຳຄັນ, ເປັນສູນກາງທາງພາກໃຕ້ຂອງຫວຽດນາມ. ແລະຢູ່ບ່ອນນີ້ເນາະ ເຮົາກໍມາເຖິງໂຮງແຮມທີ່ເຮົາມາງານກັນແລ້ວ ແຕ່ວ່າເວລາມີຈຳນວນຈຳກັດ ເຮົາກໍຟ້າວຖ່າຍ ຕາລາຍກໍຢ່າຟ້າວຮ້າຍກັນເດີ ເພາະວ່າເຮົາຖ່າຍໄວປຸບປັບ ປຸບປັບ ປຸບປັບກັນເລີຍ ເນື່ອງຈາກຟ້າວແດ່ ແລ້ວກໍມຸມໃດກໍເປັນຕາຖ່າຍ ຕື່ນຕາຕື່ນໃຈນຳຕຶກກະປານນັ້ນ. ລົມນີ້ມີມາຕະຫຼອດເລີຍຢູ່ນະຄອນໂຮຈິມິນ ເນື່ອງຈາກວ່າມັນຢູ່ໃກ້ທະເລແດ່ ກໍມີສ່ວນຕາມຄວາມຄິດຂອງໂຕເອງ. ບັນຍາກາດນີ້ເບິ່ງຄືຊິຮ້ອນ ແຕ່ກະເຢັນກວ່າຢູ່ລາວ. ແລະນີ້ກໍເປັນບັນຍາກາດງານເນາະ ເຊິ່ງວ່າງານນີ້ເປັນງານແຂ່ງຂຽນພາສາເກົາຫຼີ ແລ້ວກໍເປັນອີກຜູ້ໜຶ່ງທີ່ວ່າເປັນຜູ້ແຂ່ງຂັນ ແຕ່ກະໄດ້ແຕ່ແຂ່ງຂັນ ບໍ່ໄດ້ລາງວັນຫຍັງ. ຕອນນີ້ກໍຈະເປັນຕອນກິນເຂົ້າທ່ຽງເນາະ ເຊິ່ງວ່າຫຼັງຈາກທີ່ວ່າແຂ່ງຂັນແລ້ວ ເຮົາໄດ້ກິນເຂົ້າທ່ຽງ. ກາງເວັນກໍຈະຈົບເທົ່ານີ້ ຕໍ່ໄປກໍຈະເປັນຕອນກາງຄືນ ເຊິ່ງວ່າຢູ່ບ່ອນນີ້ເນາະ ມັນຈະຢູ່ໃກ້ທີ່ເຮົາພັກເລີຍ. ຂໍ້ດີອີກອັນໜຶ່ງກໍຄືເນາະ ເຮົາບໍ່ຈຳເປັນຕ້ອງໃຊ້ສຽງດົນຕີປະກອບ ເພາະວ່າຢູ່ເຂດນີ້ມີສຽງສຸດຖະໜົນເລີຍ ເພາະສະນັ້ນເຮົາໃຊ້ສຽງສົດຈະດີທີ່ສຸດ. ບັນຍາກາດຕອນກາງຄືນນີ້ຢາກບອກເລີຍວ່າ ຄືນຄຶກຄັກຂະໜາດເລີຍ ມີຮ້ານຫຼາຍ ແລ້ວກໍມີຫຍັງໃຫ້ເຮົາລໍເບິ່ງລໍຊົມແບບເພີນຕາເພີນໃຈກັນເລີຍ. ໂດຍສະເພາະຢູ່ເຂດນີ້ເນາະ ຈະມີຮ້ານເຫຼົ້າ, ຮ້ານບາ, ຮ້ານເບຍ, ມີເທັກ, ມີຜັບ ລວມໝົດເລີຍຢູ່ເຂດນີ້. ເຮົາກໍຈະໄປນຳເຈົ້າຖິ່ນເນາະ ເຊິ່ງວ່າມີໝູ່ຄົນຫວຽດນາມຄົນໜຶ່ງທີ່ວ່າເຂົາເຈົ້າພາໄປທ່ຽວ ເຊິ່ງວ່າເຂົາໄດ້ພາສາອັງກິດບອກເຂົາບໍ່ໄດ້ ເຂົາໄດ້ພາສາເກົາຫຼີເປັນພາສາກາງໃນການສື່ສານ. ສຳລັບໃນບ່ອນນີ້ເນາະ ຕອນກາງເວັນກໍຈະງຽບ ບໍ່ມີຫຍັງເລີຍ ມີແຕ່ລົດທ່ຽວປົກກະຕິ ແຕ່ວ່າກາງຄືນເນາະ ແບບຝາມືເປັນຫຼັງມືເລີຍຢູ່ແຖວນີ້. ຕອນນີ້ເຮົາກໍກຳລັງເລືອກຮ້ານເນາະວ່າຊິໄປຮ້ານໃດ ແລ້ວກໍເລືອກໄປເລື້ອຍໆ ຮ້ານໃດກໍເປັນຕາເຂົ້າ ເປັນຕາມ່ວນ. ຊົມບັນຍາກາດໄປພ້ອມໆກັນເລີຍເນາະ ວ່າເປັນຈັ່ງໃດ. ແລະກໍອີກຢ່າງໜຶ່ງເນາະ ຈຸດພິເສດຂອງຄົນຫວຽດນາມເນາະ ເວລາກາງຄືນນະ ເຂົາເຈົ້າຈະມັກອອກມານັ່ງກິນຢູ່ແຄມທາງ ເປັນນ້ຳເຕົ້າຫູ້ບໍ ເປັນຂະໜົມ ເປັນຊາ. ແລະນີ້ກໍເປັນຄັ້ງທຳອິດເນາະທີ່ເຂົ້າເທັກຢູ່ຫວຽດນາມ ແຕ່ບໍ່ຮູ້ວ່າຊິມີຄັ້ງທີສອງຫຼືບໍ່ ຢ້ານເປັນຄັ້ງທຳອິດ ແລະກໍຄັ້ງສຸດທ້າຍຢູ່ ເພາະວ່າບໍ່ມີໂອກາດໄດ້ໄປຫວຽດອີກ. ສຳລັບພວກເຮົານີ້ແມ່ນມານຳກັນແມ່ນຫ້າຄົນ ຊາຍສາມ ຍິງສອງ ສ່ວນວ່າໝູ່ທີ່ວ່າເປັນຄົນຫວຽດເນາະ ຈະເປັນຜູ້ຍິງ ລາວໄດ້ພາສາເກົາຫຼີ ເຮົາກໍໃຊ້ພາສາເກົາຫຼີໃນການສື່ສານກັນ. ທີ່ຈິງແລ້ວກໍມານຳເຂົາເຈົ້າຊື່ໆ ແຕ່ວ່າເຫຼົ້າເບຍນີ້ກໍບໍ່ຄ່ອຍໄດ້ປານໃດ. ມາທັງທີເນາະ ເຮົາກໍຕ້ອງໃຊ້ເວລາໃຫ້ຄຸ້ມຄ່າ ເທົ່າເປັນໄປໄດ້ກໍຄືແບບວ່າບໍ່ຕ້ອງຫຼັບບໍ່ຕ້ອງນອນກັນເລີຍ. ນີ້ແຫຼະ ຜູ້ຍິງຢູ່ທາງໜ້ານີ້ກໍຄືໝູ່ຄົນຫວຽດນາມເນາະ ລາວມີຊື່ວ່າຈິນຈູ ຈິນຈູແປວ່າໄຂ່ມຸກ. ຈື່ແຕ່ຊື່ພາສາເກົາຫຼີຂອງລາວ ສ່ວນຊື່ພາສາຫວຽດແມ່ນບໍ່ຈື່. ມື້ຕໍ່ມາເຮົາກໍເດີນທາງເພື່ອທີ່ຈະໄປຂຶ້ນລົດເມໄປສວນສະໜຸກ. ໃນລະຫວ່າງທາງທີ່ເຮົາຜ່ານເນາະ ທີ່ວ່າເຂົາເຈົ້າກຳລັງກໍ່ສ້າງຢູ່ນີ້ ກໍຄືເປັນສະຖານີລົດໄຟຟ້າໃຕ້ດິນ ແລະ ທາງໜ້າທີ່ເຮົາຈະໄປຮອດກໍຄືຕະຫຼາດເບັນຜານ ຄືເປັນຕະຫຼາດເກົ່າແກ່ທີ່ວ່າຂາຍເຄື່ອງທີ່ລະນຶກ ຖ້າວ່າໄດ້ມາທ່ຽວນະຄອນໂຮຈິມິນ. ຖ້າທຽບໃສ່ຢູ່ລາວກໍຊິອາລົມແບບປະມານຕະຫຼາດເຊົ້າປະມານນີ້ ເປັນຕະຫຼາດເກົ່າແກ່ຂອງເມືອງ. ຕອນນີ້ເຮົາກໍຂຶ້ນລົດເມເປັນທີ່ຮຽບຮ້ອຍແລ້ວ ແລ້ວກໍກຳລັງເດີນທາງໄປທີ່ສວນສະໜຸກ ເຊິ່ງວ່າເຮົາເນາະຈະເຫັນຢູ່ແຄມທາງ ກໍຈະມີຕົ້ນໄມ້ໃຫຍ່ຫຼາຍໆ ເຊິ່ງວ່າເປັນເອກະລັກອີກອັນໜຶ່ງຂອງເມືອງໂຮຈິມິນ ງາມຫຼາຍຕົ້ນໄມ້ນີ້. ຢູ່ລົດເມເນາະ ຄົນກໍຈະບໍ່ຫຼາຍປານໃດ ເຮົາກໍຈະມີໂອກາດໄດ້ມານັ່ງຢູ່ທາງໜ້າ ເພື່ອທີ່ຈະຖ່າຍວິດີໂອ. ແຖວນີ້ບໍ່ໝັ້ນໃຈວ່າເປັນໂຮງໝໍຫຼືບໍ່ ເພາະວ່າຕາມທີ່ເຫັນປ້າຍເນາະ ກໍໜ້າຈະແມ່ນໂຮງໝໍ ແຕ່ກໍບໍ່ໝັ້ນໃຈວ່າຊິເປັນໂຮງໝໍຫຼືບໍ່. ຕອນນີ້ກໍມາຮອດສວນສະໜຸກເປັນທີ່ຮຽບຮ້ອຍແລ້ວເນາະ, ເຊິ່ງວ່າໃນການເຂົ້າມາສວນສະໜຸກນີ້ເນາະ ເຮົາຄືມີແບບເໝົາ ກໍຄືແບບວ່າຫຼິ້ນທຸກຢ່າງເລີຍ ແບບບໍ່ຈຳກັດ. ດຽວຈະຂຶ້ນຮູບໃຫ້ເບິ່ງແຕ່ລະຢ່າງເນາະ ວ່າຈະມີຫຍັງແດ່, ແຕ່ກໍຈະບໍ່ໄດ້ຖ່າຍຫຼາຍປານໃດ, ກໍຈະມີສ່ວນໃດສ່ວນໜຶ່ງຈະຂຶ້ນໃຫ້ເບິ່ງ. ທີ່ຈິງແລ້ວມັນກໍຕົກໃຈຢູ່ ແຕ່ວ່າເຮົາຄວບຄຸມສະຕິບໍ່ຢາກຮ້ອງ. ສ່ວນຫຼາຍປະເພດເຄື່ອງຫຼິ້ນຢູ່ສວນສະໜຸກແຫ່ງນີ້ເນາະ ກໍຈະເປັນຂະໜາດກາງ ບໍ່ເຖິງກັບວ່າໃຫຍ່ແຮງ. ໂຕນີ້ກໍຫຼັງຈາກຂຶ້ນແລ້ວເນາະ ລົງມາກໍຈະໄດ້ມາຢືນຖ່າຍຮູບ ຖ່າຍວິດີໂອ. ຫຼັງຈາກຈົບເຄື່ອງຫຼິ້ນລົດໄຟເຫາະແລ້ວເນາະ ເຮົາກໍຈະໄປຂຶ້ນຊິງຊ້າສະຫວັນ, ເຊິ່ງວ່າຊິງຊ້າສະຫວັນເນາະ ເຮົາຈະສາມາດຊົມເມືອງຂອງນະຄອນໂຮຈິມິນໄດ້ແບບ 360 ອົງສາກັນເລີຍ. ແຕ່ວ່າວິດີໂອທີ່ຖ່າຍໄດ້ນີ້ແມ່ນຖ່າຍໄດ້ແຕ່ເຄິ່ງໜຶ່ງຂອງ 360 ອົງສາ ເພາະວ່າເຮົາຖ່າຍອີກຝັ່ງໜຶ່ງບໍ່ໄດ້ ມັນເປັນເຫຼັກ. ແລະ ບາດນີ້ຖ້າວ່າເຮົາຊິປິ່ນໄປເນາະ ມັນກະຈະຖ່າຍບໍ່ງາມ ມັນບັງເຫຼັກ ກໍເລີຍວ່າຖ່າຍໄດ້ແຕ່ຟາກດຽວ. ເຊິ່ງວ່າອີກຟາກໜຶ່ງທີ່ວ່າເຮົາຖ່າຍບໍ່ໄດ້ເນາະ ກໍຈະເປັນຟາກຂອງທາງອັນໃຈກາງເມືອງ ເຊິ່ງວ່າມັນຈະມີຕຶກຫຼາຍ ເຊິ່ງວ່າຕອນທີ່ເຮົາເຫັນໃນປັດຈຸບັນນີ້ກໍຈະເປັນແບບຊານເມືອງ. ສຳລັບສຽງພາກເນາະ ກໍຈະເປັນທຳມະຊາດໜ້ອຍໜຶ່ງ ເພາະວ່າຫາກໍເຊົາເປັນຫວັດ ແລະ ສຽງກໍຈະຍັງບໍ່ຄ່ອຍແຈ້ງປານໃດ. ສຳລັບໃນມື້ນີ້ເນາະ ເກືອບວ່າເຄິ່ງມື້ເຮົາກໍໃຊ້ຊີວິດຢູ່ທີ່ສວນສະໜຸກໄປເລີຍ ແລະ ກວ່າຈະກັບມາຮອດທີ່ພັກເນາະກໍຄ່ຳ. ປາໝຶກສອງໂຕນີ້ກໍແມ່ນເປັນຕາແຊບເນາະ. ສຳລັບຢູ່ບ່ອນນີ້ເນາະ ກໍຈະເປັນອີກຮອບໜຶ່ງທີ່ວ່າຕ່າງກັນກັບຮອບທີ່ເຮົາມາມື້ທຳອິດ ແລະ ຢູ່ບ່ອນນີ້ແມ່ນໃກ້ທີ່ພັກຂອງເຮົາທີ່ສຸດເນາະ ເຊິ່ງວ່າຍ່າງອອກມາບໍ່ໄກກໍຮອດແລ້ວ. ແລະ ຄືນນີ້ກໍເປັນຄືນສຸດທ້າຍທີ່ເຮົາຈະຢູ່ນະຄອນໂຮຈິມິນເນາະ ເຮົາກໍຈະຈົບກັນດ້ວຍຄລິບຂອງໄວລຸ້ນຫວຽດນາມຮ້ອງເພງຢູ່ທີ່ນີ້. ສຳລັບໄປໃສໄປນຳຕອນຕໍ່ໄປເນາະ ເຮົາກໍຍັງຢູ່ກັນທີ່ປະເທດຫວຽດນາມ ເຊິ່ງວ່າເຮົາຈະໄປເມືອງໃດ ໄປແຂວງໃດຂອງຫວຽດນາມ ຢ່າລືມຕິດຕາມກັນແດ່ເດີ. ຂໍຂອບໃຈ.